ຮອດມື້ມັນດຽວ ອັນໃຫ້ອ້າຍບຸນເຈົ້າພາຢາ. ໂດຍ. ຢາໃຈ. ຢາໃຈ. ຢາໃຈບໍ່ເຈົ້າ? ພຸ້ນແຫຼະ ໄວ້ນຳມັນພຸ້ນແຫຼະ ໄວ້ນຳກະເບື້ອງພຸ້ນແຫຼະ ຢ່າມັນລົງ. ໂອ້ຍ ຝົນນີ້ກໍຈະຕົກນີ້ກໍ ຢຸດນີ້ກໍ ຈຶ່ງໄດ້ໝົດແຫຼະ ເຮືອນນ້ຳຖ້ວມໝົດ ບໍ່ແຮງອີກ. ເອົາເນາະ ຍາມຟ້າຍາມຝົນກໍເປັນທຳມະດານ້ອງເອີຍເນາະ. ເອົາ ຄຶ້ມຟ້າຄຶ້ມຝົນພີ່ນ້ອງເອີຍເນາະ. ກາຍມາມື້ກີ້ນີ້ເນາະ ຊາວບ້ານເພິ່ນກໍພາກັນມຸງດູນ້ຳພີ່ນ້ອງເອີຍເນາະ. ພຸ້ນແຫຼະ ເປັນຫ້ວຍໄດ໋ພີ່ນ້ອງເອີຍເນາະ. ແຕກຕື່ນກັນຫຼາຍ ຊາວບ້ານຊາວຊ່ອງເພິ່ນກໍໄດ້ເນາະ. ເອົາເນາະ ຕັດພາບມາຕອນຄ່ຳໆ ຄ່ຳໆ ພີ່ນ້ອງເນາະ. ຮອດບ້ານສະແລວເນາະ ຮອດບ້ານນ້ອງຊາຍເນາະ ບ້ານນ້ອງສອນ ບໍ່ນອນໜາວແລ້ວພີ່ນ້ອງເອີຍເນາະ. ເນາະ ເອັດ ໂອ້ ຢ້ານເດ້ຂ້ອຍເນາະ. ເອົ້າ ກ່ອນອື່ນກໍ ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ຫຼັງຈາກຫ່າງຫາຍກັນໄປຫຼາຍມື້ກະ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ຢູ່ບ້ານເຮັດໄຮ່ໄຖນາພີ່ນ້ອງເນາະ ຢູ່ພຸ້ນແຫຼະ ທາງບ້ານໂຄກໃຫຍ່ເນາະ. ເພື່ອຈະໄດ້ຂຶ້ນມາພີ່ນ້ອງເນາະ. ໂອ້ຍ ກອງຊາຍເພິ່ນເຕືອນໄປເບິດແລ້ວພີ່ນ້ອງເນາະ. ເອົ້າ ຮອດບ້ານຮອດຊ່ອງນ້ອງສອນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຂອບອົກຂອບໃຈເອັຟຊີທັງຫຼາຍ ແລະກະຜູ້ໃຫຍ່ໃຈບຸນເນາະ. ປາດໂທ້ ເບິ່ງກ່ອນ ເບິ່ງກ່ອນ ໃສ ໄດ້ຍິນຂ່າວວ່າຝົນຫົວຝົນສອດໃສ່ ປາດໂທ້ ພີ່ນ້ອງເນາະ ເບິດເລີຍພຸ້ນ ນ້ຳຍັງໂຍດຢູ່ປາບປາບ ພີ່ນ້ອງເນາະ. ລົດນ້ອງຊາຍກະເອົາອັນໃບກ້ວຍມັດເອົາ. ປາດໂທ້ ພີ່ນ້ອງເນາະ ຝົນຕົກຝົນລິນ. ເບິ່ງທາງນ້ອງສອນເພິ່ນໂທໄປຫຼິ້ນນຳ ຄືວ່າທາງນັ້ນນ້ຳຫ້ວຍຂຶ້ນມາບັກຫຼາຍໜຶ່ງ ພີ່ນ້ອງເນາະ. ເບິ່ງກ່ອນ ໃສ ອໍ ເນາະ ທາງບ້ານຍັງສະອາດລຽບຮ້ອຍຄືເກົ່າ. ໂອ້ ຕາມເບິ່ງນີ້ຝົນຕົກແຮງເດ້ນີ້ພີ່ນ້ອງ ນີ້ຈົນເປັນຄອງເບິດເລີຍ ເພາະວ່ານ້ຳສາຍຄາລິນເລລົງມາ. ເອົ້າ ຕິດຕາມຮັບຊົມນຳກັນພີ່ນ້ອງເນາະ. ອໍ ໂທ້ ເນາະ ໃສ່ຊຸດຫຼໍ່ແທ້ນ້ອງສອນ. ເອົາ ຕິດໝາກລະເບີດແດ່. ໂດຍ. ສະບາຍດີດູປ້າລຸງ. ສະບາຍດີປ້າລຸງ. ອໍ ໂທ້ ເບິ່ງກ່ອນ ພານ້ອງສອນເພິ່ນໄປເບິ່ງ ໄປຊັ້ນ ນ້ຳໃກ້ຊິມາຮອດເຮືອນເພິ່ນແລ້ວພີ່ນ້ອງເອີຍ. ຖ້າວ່າຕົກອີກມື້ແລງນີ້ ແມ່ນຂຶ້ນມາຮອດພີ້ບໍ່? ໂດຍ. ໃສຫະ ບ່ອນໃດ? ຄືບອກທາງເຮົາໄປເອົານ້ຳພຸ້ນ. ອໍ ຕົກມື້ຂຶ້ນ ໂອ້ ຫຼຽວໄປຍັງເຫັນຢູ່ເດ້ຜູ້ ເນາະ. ໂອ້ ບ່ອນເຮົາໄປຕັກນ້ຳຫັ້ນເດ້ພີ່ນ້ອງເອີຍ. ທີ່ນ້ອງອອນນັ່ງພິງໄຟເບິ່ງນ້ຳບໍ່? ນ້ອງອອນພີ່ນ້ອງເອີຍ. ຕົກຍັງຄືນໜຶ່ງນີ້ ແລ້ວ ມາແລ້ວ ໝົດແລ້ວເຮືອນ. ຖ້າວ່າຕົກອີກຄືນໜຶ່ງນີ້ ລຽບຮ້ອຍມາແລງນີ້ເນາະ. ລຽບຮ້ອຍ ຄືນມາຮອດພີ້ແລ້ວ. ໂອ້ ພີ່ນ້ອງຈື່ຈຳໄດ້ບໍ່ ບ່ອນເຮົາທີ່ມາເອົານ້ຳໃສ່ຊາເລັງນະພີ່ນ້ອງເອີຍ? ທີ່ວ່າທາງຊ່າງເພິ່ນຕິດຕໍ່ເຮືອນນະ ແມ່ນບ່ອນນີ້. ບໍ່ຕ້ອງລົງໄປຮອດພຸ້ນລະບາດນີ້ເນາະ ຕັກເອົາຢູ່ນີ້ກໍໄດ້ເນາະນ້ອງເນາະ. ອໍ ໂຕຂອນໄມ້ພູງລ່າງ ແຜ່ບໍ່ນະ? ແມ່ນ ຄົບເດ້ ມັນຊິຄົບເດ້. ເຮີ້ຍ ເຫັນແຕ່ຕາມັນນະ ເຫັນບໍ່? ອໍ ສວນມັນສວນຫຍັງລາວເບິດເນາະ. ນ້ຳຖ້ວມຊິມັນມັນກໍຕາຍແລ້ວວ່ານ້ອງ ຕາຍບໍ່? ຕາຍແລ້ວວ່າ. ຢູ່ມື້ໜຶ່ງຊື່ໆ ມື້ອື່ນຄັນນ້ຳລົງກໍຕາຍເລີຍ. ມັນເນົ່າເນາະ. ແຕ່ຕົ້ນກ້ວຍນີ້ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ເພາະວ່າຕົ້ນກ້ວຍອຸ້ມນ້ຳຢູ່ແລ້ວພີ່ນ້ອງເນາະ. ມັນກໍຕາຍຄືກັນ ມັນບໍ່ງາມອີກ ກ້ວຍ. ບໍ່ໄດ້ ມັນຕື້ນໆເດ້ນີ້ ແຕ່ຝັ່ງຫ້ວຍນີ້ ສອງຄົນຢູ່ຍັງບໍ່ເຖິງ. ຖ້າວ່າລົງໄປນີ້ຄືຊິຈົມມິດເລີຍພີ່ນ້ອງນະ. ພຸ້ນ ເບື້ອງໄປທາງນີ້ຮອດພຸ້ນເລີຍ. ຮະ ໃສ ສວນນ້ອງອອນກັບແມ່ນເບິດບໍ່ຊັ້ນນະ? ສວນໄອ້ພີ່ນາງເຈົ້ານະ. ຕົ້ນຫຍັງ ຕົ້ນຈະສູບບໍ່ນີ້? ອໍ ໂທ້ ລາວພາບຸກປ່າພີ່ນ້ອງເອີຍເນາະ. ມາຮອດກໍພາບຸກໄປຊາຍລຸຍອີ່ຫຼີນ້ອງສອນ. ພາຂ້ອຍລຸຍປ່າເລີຍ. ບໍ່ມີງູຍ່ຽວຂ້ຽວຄໍບໍ່ນີ້? ມີຮຽບຮ້ອຍ. ຢ້ານແຕ່ຂ້ອຍງູນີ້ ມີບໍ່? ມີແຕ່ລະເບີດນະເນາະ. ໂອ້ ນີ້ແມ່ນສວນຂອງນ້ອງອອນ ສວນຂອງອ້າຍຂອງນ້ອງສອນ ພີ່ນ້ອງເອີຍ. ຖ້ວມເບິດແລ້ວທາງນີ້ ຮຽບຮ້ອຍເບິດແລ້ວ. ອໍ ໂທ້ ນີ້ ຄືວ່າສະບາຍດີເລີຍ. ມາອີກຄືນໜຶ່ງຊິຮອດພຸ້ນບໍ່? ຮອດເຮືອນເລີຍຄັນມັນຕົກ. ອໍ ລະວັງເດີເດັກນ້ອຍເລັກເພິ່ນເນາະ. ນີ້ເບິ່ງນ້ຳພີ່ນ້ອງເອີຍ. ເອົ້າ ເລິກເດ້ນີ້. ນ້ຳຍັງຈະພົດຂຶ້ນບອກໆ ຫັ້ນນະ. ນ້ຳຍັງຄືພົດອັນນ້ອງສອງ? ແບບມັນລົງລຸ່ມນະ. ອໍ ມັນຂຶ້ນມາທາງລຸ່ມແລ້ວເນາະ ມັນເຊາະເນາະ. ໂດຍ. ໂອ້ ພີ່ນ້ອງເອີຍ ພົດຂຶ້ນມາ ປອກໆໆ ຢູ່. ໝົດເລີຍ ຖ້ວມ. 2 ປີ 3 ປີແລ້ວມັນບໍ່ໄດ້ຖ້ວມ. ແມ່ນບໍ່? ມັນຖ້ວມເທື່ອໜຶ່ງ 2 ປີເທື່ອໜຶ່ງ. 2 ປີ 3 ປີຖ້ວມເທື່ອໜຶ່ງເນາະ. ເອີ ມັນຖ້ວມຮອດທາງນັ້ນແລ້ວປີໜຶ່ງນະ. ໄດ້ 2 ປີ 3 ປີອີກເທື່ອໜຶ່ງ. ແຕ່ຕະກີ້ມັນຖ້ວມຫຼາຍກວ່ານີ້ບໍ່ ໜຶ່ງຄອນ ຫຼືວ່າສ່ຳນີ້? ຫຼາຍລະ ມາຮອດເຮືອນນັ້ນແຫຼະ ຈົນທາງລົດໃຫຍ່ ຖືວ່າຈົນລົດທຳມະດານີ້ຈົນໄປບໍ່ໄດ້ແລ້ວລະ. ໂອ້ ຮອດທາງພຸ້ນບໍ່? ເອີ ໂອ້ ລົດວີໂກ້ຄືເຈົ້າ ອັນນີ້ນີ້ນ້ຳ ໄປບໍ່ໄດ້ ໄປບໍ່ໄດ້ເລີຍ. ຄືນນີ້ ຮະ ນ້ຳກຳລັງມາບໍ່ລະ ມາແຕ່ຄືນນີ້? ມັນກໍມາມື້ຄືນນີ້ແຫຼະ ມັນມາ ມື້ວານນີ້ມັນບໍ່ໄດ້ມາຊ້ຳ. ມື້ວານນີ້ມັນຍັງບໍ່ມາເນາະ. ມາແຕ່ມື້ຄືນນີ້. ແລ້ວກໍປ່ອຍຍັງເທື່ອໜຶ່ງນີ້ແລ້ວແລ້ວແຫຼະ. ຖ້າວ່າຍັງຕົກອີກຄືນໜຶ່ງນີ້ ຄືຊິຮອດຈ້ຳບັນໄດເຮືອນເຈົ້າກຶກເລີຍເນາະ. ໂດຍ. ເອີ ພີ່ນ້ອງເອີຍນະ ພຸ້ນເຂົ້າເຮືອນນັ້ນ ເຮືອນທີ່ເຈົ້າຊື່ຫຍັງນະ? ຊື່ເສົາ. ເອີ ຊື່ເສົາ ຊື່ຫຍັງ ເອີ ໝົດກຽມຂອງແລ້ວ ກຽມຂອງຊິຍ້າຍຂຶ້ນເທິງແລ້ວ. ເອີ ປູນຫຍັງໝົດ ເຂົາຂຶ້ນລົດແລ້ວ. ໂອ້ ເພິ່ນເນາະ ອົບພະຍົບເຄື່ອງ ໄອ້ເຄື່ອງຂາຍປູນຫຍັງເອົາຂຶ້ນເທິງແລ້ວບາດນີ້ເນາະ. ໂດຍ. ໂຕທີ່ມັນຖືກນ້ຳເສຍຫາຍກະເຄື່ອນທີ່ເນາະ. ເອົາ ເອົາ ພີ່ນ້ອງ ໄປຊະ ໄປ ຍ່າງເມືອເຮືອນພຸ້ນລະ ໄປ ໄປເອົາກະໂຫຼມາໃຫ້ເນາະ. ໂດຍ. ວ່າຊິຖືກໃຈນ້ອງສອນຫຼືບໍ່? ໂດຍ. ເນາະ. ໂດຍ. ນ້ອງສອນເພິ່ນວ່າຈະໄດ້ສີຂຽວ ແຕ່ວ່າອ້າຍເລືອກມາໃຫ້ສີຂຽວສຸດແລ້ວ ສີຂຽວສຸດ. ມັນບໍ່ມີເບິດຮ້ານແລ້ວ ມີແຕ່ສີຂຽວອັນດຽວ ເຫຼືອຫັ້ນສີຂາວ. ໂດຍ. ໄປເລືອກມັນກ່ອນ ໄປເບິ່ງກ່ອນວ່າຊິຖືກອົກຖືກໃຈຂອງນ້ອງສອນຫຼືບໍ່. ຖືກໃຈເດ້ເນາະ ເຮືອນຮອດວັດຫັ້ນເນາະ. ເອີ ນີ້ກໍເຮືອນເຂົາ ມັນ ຝົນຕົກນີ້ ໂອ້ ຖ້ວມໝົດນີ້. ຖືວ່າ ເຮົາເວົ້າວ່າຈົນຮອດທາງພຸ້ນມາພີ້ນ້ຳໝົດເລີຍ. ໂອ້ ຢູ່ນີ້ຫັ້ນແບບນ້ຳ ຢູ່ເທິງຫັ້ນບໍ່ໄດ້ນ້ຳ. ມີແຕ່ຂ້າງໜຶ່ງ. ໂດຍ. ຂ້າງນີ້ແມ່ນໂດນນ້ຳຖ້ວມເບິດເນາະ. ໂດຍ. ເຫັນນ້ອງສອນເວົ້າໃຫ້ຟັງ ໂອ້ 2-3 ປີຂຶ້ນຫຼັງຖ້ວມຮອດພີ້. ປີນີ້ແຫຼະມັນຈະຊິຖ້ວມ. ນ້ຳມັນ ນ້ຳມັນວ່າ ມັນມາແຕ່ຫວຽດ ມັນຖ້ວມໂລດ. ໄປ ໄປສະບາຍລົດ ມາແລ້ວ. ໝົດຄົບ ຝົນຍັງບໍ່ໄດ້ຕົກ ໝົດຄົບ ຝົນກັດຂ້ອຍ. ກະໂຫຼລົງກ່ອນ ຖືກອົກຖືກໃຈນ້ອງຢູ່ບໍ່ ຫຼືວ່າຈັ່ງໃດເນາະ? ໂດຍ. ກໍບໍ່ຖືກໃຈນີ້ກໍຖືກໃຈແລ້ວນ້ອງເອີຍ ແກ່ມາແລ້ວເນາະ. ໃສ່ຊຸດເອົາບຸນເຕັມຊຸດເລີຍມື້ນີ້ເນາະ. ໄປເບິ່ງ ເບິ່ງຫາ ເອົາລົງ ເອົາລົງ ຄັກເຕີບ. ໄປ ຄັກຢູ່ບໍ່? ຄັກ. ຖືກໃຈຢູ່ບໍ່? ຖືກຢູ່. ເອີ ຖືກຢູ່ ຖືກຢູ່. ໄປຊະເນາະ ພວມຝົນຍັງບໍ່ຕົກນ້ອງຊາຍ. ໂດຍ. ເອົາລົງກ່ອນ ຝົນມານີ້ ຈົມພື້ນມັນເດີ ກ່ອງມັນປຽກເດີ. ສ່ວນພື້ນເດີ. ໂດຍ. ໜັກນີ້ ບ້ານເຈົ້າເອີ້ນແນວໃດໜັກນີ້? ຕ້ອງ ຕ້ອງ. ໂອ້ ຕ້ອງຫຼາຍ ຕ້ອງຫຼາຍ. ແຕ່ໂລດມັນໜັກ ມັນຕ້ອງເລີຍ ມັນຕ້ອງ ມັນຊິຕ້ອງ ໄປ ສາມອັນ ສອງອັນພໍແລ້ວເນາະ. ເອີ ໂຕ ມົດແດງຄົບຂ້ອຍ ຈັບກັນ ມົດແດງຄົບຂ້ອຍ. ໂອ້ຍ ໂຕ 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 ເຮີ້ຍ. ເອີ ວ່າກິນອີກແດງຄົບ. ເອີ ໂຕ ກັດເຈັບຊ້ຳ. ເຮັດຝົນລົງເມັດເລີຍ. ເອີ ຝົນແລ້ວກ່ອນ. ໂອ້ຍ ລົດນີ້ໄປບໍ່ໄດ້ແລ້ວແຫຼະ ມັນຖ້ວມ. ມັນເຄີຍຖ້ວມແຕ່ເທື່ອໃດ. ເອີ. ເອີ ເອົາ. ມັນຝົນ ຝົນ ຝົນ. ໄປ. ໂອ້ ຝົນຕົກອີ່ຫຼີເນາະ. ລອງດູ ເອົ້າ ຕັ້ງຕູ້ພໍ່ຢາກລອງນະ ອັນໜຶ່ງເດີ ອັນໜຶ່ງ ໂດຍ ເພິ່ນວ່າເພິ່ນຢາກລອງ ຂອງແທ້ ຂອງແທ້ແລ້ວນີ້ລາວວ່າເນາະ. ປະມານຈັກໂລຕູ້ ຮອດບໍ່ 30? ບໍ່ຮອດ ປະມານ 15 15 ໂລເນາະ. ໂດຍ ອຶບ. ອຶບ. ໃຫ້ລູກຊາຍຍໍລະພໍ ບໍ່ໄຫວແລ້ວ. ອໍ ໂທ້ ຄ່ອຍໄດ້ ຄ່ອຍໄດ້. ຕ້ອງລາຍ ຕ້ອງລາຍ ຕ້ອງ ຕ້ອງລຶກ ຕ້ອງລຶກ. ເບິດແລ້ວບໍ່? ຍັງຫົກກ່ອງ. ໜັກ ໜັກເອີຍ ໄປ ຍັງອີກ ຈານະແກັດ ໄປ. ດຽວພະລັງສູງເນາະ. ຝົນຕົກແລ້ວ ບໍ່ໄດ້ໄປສວນບໍ່? ບໍ່ແລ້ວ ໄປບໍ່ໄດ້ແລ້ວເນາະ. ບໍ່ເຮັດນາໄດ້ບັດນີ້ເດີ. ຕາຍຄື ມາຄົນອັນ ໄປເທິງ ອາຫານມາກະ ຖືວ່າຖືກໃຈຢູ່ເດ້ເນາະ. ບໍ່ໄດ້ຕົວະຕິ? ຖືກໃຈແລ້ວ. ເອີ ສີຂຽວເນາະ. ອຸ້ຍ ຕາຍ ແຕກຈ້ະ ແຕກ ຕາຍແລ້ວຂ້ອຍ. ຕ້ອງລຶກ. ເກັດໜຶ່ງຈັກແຜ່ນ? ເກັດໜຶ່ງ ຫົກແຜ່ນ ແມ່ນບໍ່? ຫົກ ຫົກແຜ່ນ ຄືຊິພໍຫຼືວ່າຈັ່ງໃດພີ່ນ້ອງເນາະ ດຽວເບິ່ງນຳກັນ. ນ້ອງຄິດວ່າ ກະວ່າພໍບໍ່? ບໍ່ຮູ້ ບໍ່ເຄີຍເຮັດ ບໍ່ຮູ້. ເອີ ບໍ່ເຄີຍເຮັດເນາະ. ຝົນຮົ່ວລົງມາເນາະ. ຮົ່ວເບິດ. ປຽກໝົດເລີຍ. ສຽງມາແລ້ວ ມາສຽງນ້ອຍພີ່ນ້ອງເນາະ. ກະຕົກ. ໄດ້ຫຍັງກິນແລງນີ້? ກິນຂຽດ. ກິນຂຽດ. ໂອ້ ຂຽດເອົາໄວ້ໃສ? ຂຽດການມື້ຄືນ. ການບໍ່? ໂດຍ. ໂອ້ ການຢູ່ໃສ? ເຈົ້າໄປການເອງ? ການຢູ່ໜອງເຂົາ. ຮະ? ໄປການຢູ່ໜອງສະເຂົາ. ການຢູ່ໜອງ. ສະການແຖວປ່າມັນ ມັນນີ້ຄືຍັງຊິໄດ້ຢູ່ເນາະຕູ້ເນາະ. ການຢູ່ໜອງສະເຂົາ. ໂອ້ຍ ນີ້ຂຽດບໍ່ໄດ້ຫຼາຍ ພໍກິນຢູ່ເຮືອນ. ໂອ້ ໂຕ ເຮືອນຊານບ້ານຊ່ອງເພິ່ນ ເອີ ພະລາດເຕີ ພະລາດເຕີ ນີ້ ນີ້ພີ່ນ້ອງເນາະ ຂໍໂທດຂໍອະໄພ. ເຮັດຊິໂດດນະ. ເອີ ໂອ້ ຂຽດຕະໝູກໍມີ. ໂອ້ຍ ຂຽດໄຂ່ກໍມີ. ໂອ້ ຂຽດໄຂ່. ອັນວ່າຂຽດບ້ານເຈົ້າແບບນີ້ບໍ່? ໂດຍ. ເອີ ບໍ່ຄືບ້ານເຮົາເນາະ. ແມ່ນ ໃນຂຽດບ້ານເຮົາຊິມີແຕ່ໂຕເປັນຂຽດໂມ້ເນາະ. ມັນບໍ່ແມ່ນໄດ້ອຶ່ງມັນໄດ້. ມັນບໍ່ແມ່ນອຶ່ງ. ບໍ່ແມ່ນອຶ່ງບໍ່? ອຶ່ງແຊບໝົດ ປຽກ. ສະພາບບ້ານເທິງພີ່ນ້ອງເນາະ. ປຽກເບິດພີ່ນ້ອງເນາະ. ມັນບໍ່ ບ່ອນນີ້ ໄມ້ຊິເສຍບ່ອນນີ້ ຖ້າເຮົາຊິປ່ຽນໂຕນີ້ເນາະ. ໂດຍ. ເພາະວ່າມັນຫັກໄປແລ້ວ ປ່ຽນປະມານ 2-3 ເຊັນເນາະ. ໂດຍ ກັບໂຕນີ້ເນາະ. ເຫັນບໍ່? ໂດຍ. ເອົາໄປ ເອົາຊິເນາະ ດຽວເຮົາບໍລິຫານຈັດການເບິ່ງ ເຮົາກໍສ້າງມາ ແມ່ນໄດ້ນ້ອງສອນ ຊ່ວງມື້ກີ້ນີ້ ຄິດຮອດຊຸມອ້າຍຢູ່ບໍ່? ຄິດຮອດ ເນາະ ທາງບ້ານກໍເຮັດໄຮ່ໃສ່ນາຄືກັນເນາະ. ໂດຍ. ບໍ່ຢາກໄປດຳນາຊ່ອຍບໍ່? ຍັງຢູ່ ຍັງຊິເສຍຫຍ້າມັນຕົ້ນ. ໂດຍເນາະ. ໂດຍ ພໍ່ນອນນີ້ແລ້ວຊະ ນອນນີ້. ຕູ້ພໍ່ເພິ່ນນອນເທິງ. ໂດຍ ໂດຍ. ມັນພາມາຕົງນີ້ເນາະ. ໂດຍ ໂດຍ. ອ່ະ ໄປຊະ ລົງຕະລຸ່ມຕະລາງກ່ອນໄປ. ໂດຍ. ພີ່ນ້ອງເນາະ ຢູ່ບ້ານນ້ອງສອນເນາະ. ເອົາອັນຢິບຊ້ຳເດ້ຊະຕູ້ ຢິບຊ້ຳເນາະ ມັນຍັງບໍ່ໄດ້ຢິບໄປນະ ຢິບຊ້ຳ ຖົງຢິບຊ້ຳ ຢາແນວນະ. ໂດຍ ສະບາຍດີທາງບ່າວຊຽງນຳພີ່ນ້ອງເນາະ. ໂດຍ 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 ເອົາຢູ່ໃຫ້ນ້ອງ ນ້ອງຊາຍ ອັນນີ້ເປັນຢາແນວເດີ. ຢາຫຍັງ? ຢາແນວ ຢາແນວ ຢິບຊ້ຳ ຢິບຊ້ຳ. ຈັກບໍ່? ບໍ່ຮູ້ ບໍ່ຮູ້. ແນວເປັນຢາກະເບື້ອງເດ້. ເອີ ພຸ້ນແຫຼະ ຮອດມື້ມັນດຽວ ອັນໃຫ້ອ້າຍບຸນເຈົ້າພາຢາ. ໂດຍ. ຢາໃຈ ຢາໃຈ ຢາໃຈບໍ່ເຈົ້າ? ພຸ້ນແຫຼະ ໄວ້ນຳມັນພຸ້ນແຫຼະ ເອົາໄວ້ນຳກະເບື້ອງພຸ້ນແຫຼະ ຢ່າມັນລົງເນາະ. ໂດຍ. ໂອ້ ເຈົ້ານອນຢູ່ນີ້ບໍ່ນ້ອງ? ໂດຍ. ຝົນບໍ່ໄດ້ຮົ່ວຕິເນາະ ບ່ອນເພິ່ນເຮັດໃໝ່ນີ້? ບໍ່ ມັນຮົ່ວແຕ່ອັນນີ້. ອໍ ຮົ່ວມາຈາກຂ້າງບົນ. ໂດຍ ໂດຍ ກໍເຊົາເລີຍເນາະ. ໂດຍ ມັນໄຫຼລົງມາເລີຍ. ໂອ້ຍ ຝົນນີ້ກໍຢ່າຕົກນະກວ່າ ຢຸດນະກ່ອນ ຈຶ່ງໄດ້ໝົດແຫຼະ ເຮືອນນ້ຳຖ້ວມໝົດ ເອີ ເນາະ ບໍ່ແຫ້ງອີກ. ເອົາເນາະ ຍາມຟ້າຍາມຝົນກໍເປັນທຳມະດາໜ້ອຍເນາະ. ເອົ້າ ໂດຍ ສຳລັບຄລິບນີ້ອ້າຍກໍຊິຂໍຕົວລາລົງແລ້ວເນາະ. ສະບາຍດີປ້າລຸງ. ໂດຍ ສະບາຍດີປ້າລຸງ. ໂດຍ ສະບາຍດີເນາະ. ເອົ້າ ມາຮອດຈອດເຖິງຢູ່ເດີພີ່ນ້ອງເນາະ. ໂດຍ ພົບພໍ້ກັນຄລິບໜ້າກໍແລ້ວກັນເນາະ. ທາງນີ້ກໍບໍ່ໄຫວແລ້ວນີ້ ພະງາບພະງາບໂທລະສັບຂ້ອຍນີ້. ສະບາຍດີເຈົ້າ. ບໍ່ ມັນບໍ່ຮອດເດ້ ມັນໄປໝົດແລ້ວນີ້. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ ຄລິບນີ້ສະບາຍດີເນາະ.